ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ ພີ່ນ້ອງເອີຍ. ມື້ນີ້ບ່າວຕຽງກໍກຳລັງຊິອອກເດີນທາງເນາະ ໄປກຸງເທບມະຫານະຄອນ ພີ່ນ້ອງເອີຍ. ກຳລັງຕຽມເຄື່ອງຕຽມຂອງ ອອກເດີນທາງກ່ອນບາດນີ້ເນາະ. ພາບ່າວບຸນກັບບ່າວຍາວໄປເຜົາສົບອ້າຍເນາະ ກໍຄືພີ່ຊາຍຫັ້ນແຫຼະ ບ່າວວັນ ພີ່ນ້ອງເອີຍ ຢູ່ພະລາມ 2 ກຸງເທບມະຫານະຄອນພຸ້ນແຫຼະເນາະ. ໂທ້ ບໍ່ງ່າຍ ພີ່ນ້ອງເອີຍ ເພື່ອຊິຮອດ ໜ້າຈະອີລາກທາກຖູຢູ່ເນາະ. ກໍບໍ່ເປັນຫຍັງ ມີແຕ່ຄົນຂັບລົດເປັນຢູ່ ປ່ຽນກັນໄປ ພີ່ນ້ອງເອີຍເນາະ. ບ່າວບຸນກໍຂັບເປັນ ບ່າວຍາວຂັບເປັນ ຖ້າວ່າເພິ່ນຊິກ້າຂັບໃນກຸງເທບເນາະ ແຕ່ວ່າຢ້ານແຕ່ບໍ່ກ້າຂັບຫັ້ນແຫຼະ ເພາະວ່າລົດຫຼາຍເດ້ ພີ່ນ້ອງເອີຍ. ບ່າວຕຽງກໍລໍບ່າວບຸນຢູ່ ເພິ່ນລົງມາແຕ່ເຊໂປນ ພີ່ນ້ອງເອີຍ ລໍບ່າວບຸນລົງມາແຕ່ເຊໂປນ ແລ້ວກະຈັ່ງຊິພາກັນອອກເດີນທາງເນາະ ພີ່ນ້ອງເນາະ. ເຮັດແນວໃດ? ຮະ? ໄປໃສ? ໄປວຽກໄປງານນີ້ແຫຼະ. ອອກແລ້ວບໍ່? ພໍດີຖ້າບ່າວບຸນ ບຸນມາເຊໂປນ ວ່າ ຍັງບໍ່ທັນມາຢູ່ ຍັງ ພໍດີຕຸ້ຍເນາະ. ໄປ ສະຫຼຸບແລ້ວໄປຈັກຄົນຫະ? ສາມຄົນນີ້ແຫຼະ. ສາມຄົນນີ້ກໍໄດ້ເນາະ. ຈະເອົາເງິນມາໃຫ້ຫຼານວ່າ ຜູ້ໃຫຍ່ຝາກເງິນມາໃຫ້ ນ້ອງບິລລີ ເຈນນີ້. ສະບາຍດີເດີພີ່ນ້ອງເດີ. ໂດຍ ຄືມົວເນາະ ມົວມັນເສົ້າ ເສົ້າ ຍາມມາພີ້ລະແຈ້ງພີ້ ເນາະ ສະທ້ອນແສງເດ້. ໂອເຄ ໄປກັນເນາະ ໄປສາມຄົນແຫຼະ. ຕາມທີ່ແມ່ນຂໍ້ມູນມາ ບ່າວຕຽງກໍບໍ່ຮູ້ ບໍ່ໄດ້ຖາມໃຜ. ນ້ອຍຄິດໃຫຍ່ຢູ່ ເພາະວ່າຢາກໄປນຳຢູ່ ວ່າແຕ່ໃດ. ຢ່າແຫຼະ ມີວຽກມີງານຢູ່ພີ້ກໍນັ້ນ ເພາະວ່າມັນກໍບໍ່ໄດ້ມີຫຍັງຫັ້ນນະ. ກໍມີແຕ່ໄປສະແດງຄວາມເນາະ. ສະແດງຄວາມ ເພິ່ນເສຍແລ້ວເດ້ ເສຍຮຽບຮ້ອຍແລ້ວ. ກໍຢາກໄປນຳຢູ່ກໍພໍ ເພາະວ່າມັນຈຳເປັນອີ່ຫຼີ ກໍຄືບໍລີເວົ້າຫັ້ນແຫຼະ ກໍສະຫຼະໄດ້ຢູ່ ແຕ່ວ່າມັນ ອັນນີ້ກໍມັນພໍຄືທາງເຈົ້າໄປໄດ້ ກໍຢ່າຫັ້ນນະ. ຖ້າສົມມຸດວ່າລົດລາງບໍ່ມີ ລົດບ່າວຕຽງກໍບໍ່ພ້ອມ ເອົາລົດບໍລີໄປກໍໄດ້ ໄປນຳກັນ. ຍັງບໍ່ ລົດບ່າວຕຽງກໍໂອເຄຢູ່ແລ້ວວະ. ບໍ່ປະໝາດອີເຖົ້າ ພີ່ນ້ອງ. ສ້ອມມັນກໍສ້ອມຕາມເພງມັນແຫຼະເນາະ ແຕ່ວ່າມັນກໍໄປໄດ້ນະ ເນາະ. ໄປສູ່ຊີບສູ່ແດນເລີຍຕິ. ແມ່ນ ແຕ່ມັນກໍຄືລົດມັນ 3 ປີ 4 ປີໄປແລ້ວ ມັນກໍຕ້ອງມີແຕ່ສ້ອມນຳໄປນຳຫັ້ນແຫຼະ. ມັນຈະປະມານນັ້ນແຫຼະ ພີ່ນ້ອງເອີຍ. ມີແຕ່ສ້ອມແລ້ວກໍໄປ ສ້ອມຕໍ່ໄປຕໍ່ ຕາມສະພາບເນາະ ຕາມສະພາບການ. ເຮັດແນວໃດ? ຊິເດີນທາງຕອນແລງພຸ້ນບໍ່ຈັກ ບໍ່ເບິ່ງຊົງ ບ່າຍພຸ້ນແຫຼະ ກໍຄືວ່າຫັ້ນແຫຼະ ໄປຮອດກໍເດິກນະ. ແນວນີ້ ຕື່ນພໍດີ ຕື່ນແຕ່ເຊົ້າເຕີບ ບ່າວຕຽງກໍວ່າ ຢ້ານວ່າເພິ່ນຟ້າວຕິ ກໍຍັງຮອດວ່າຍັງບໍ່ທັນຮອດຢູ່. ຮອດແລ້ວ ມາຮອດເຮືອນແລ້ວ ແຕ່ເຂົ້າໄປໃນເຮືອນພຸ້ນ. ນະ ຢູ່ເຮືອນພຸ້ນຕອນນີ້ ລາລູກລາເມຍບໍ່ໄດ້ຈັ່ງໃດແຫຼະ ກໍວ່າກັນໄປ ພີ່ນ້ອງເອີຍ ເນາະ. ໂອ້ຍ ທາງໃດກໍໄດ້ ລົດເພິ່ນພັດເປັນຫຍັງ ລົດບ່າວບຸນ? ກໍບໍ່ໄດ້ເປັນຫຍັງ ວ່າມັນ ອັນບັດສະປອດນະບໍ່ຕົງກັນ ແລ້ວກໍບໍ່ຕົງກັບອັນ ເພິ່ນເຮັດມາຜິດ. ບໍ່ແມ່ນເຮັດມາຜິດນະ ບັດສະປອດນະຜິດຕັ້ງແຕ່ແລກພຸ້ນໃດ໋. ພາສປອດຄົນນະ ຄ້າຍໆວ່າມັນບໍ່ຕົງກັບສຳມະໂນ. ແລະສຳມະໂນນີ້ແຫຼະ ກໍໄປເຮັດໃໝ່ ແລ້ວບັດສຳມະໂນເຮັດພາສປອດລົດ ມັນພັດຕົງກັນເບິດຫັ້ນນະ. ຖ້າໄປໃກ້ນີ້ໄດ້ຢູ່ ມຸກດາຫານນີ້ ເອົາບັດ ເຮັດບັດຂາວບັດຫຍັງ ສຳມະໂນໄປນະໄດ້. ໂອ້ ພາສປອດຄົນນີ້ມັນບໍ່ຕົງກັນລົດ ມັນບໍ່ຕົງກັນ. ແລ້ວເພິ່ນຍັງຊິເຮັດໃໝ່ຢູ່ ເພິ່ນຍັງຊິແກະໃໝ່ຢູ່. ແລ້ວກະອັນນັ້ນບັດໃບຂັບຂີ່ສາກົນກໍຍັງບໍ່ມີ. ນະ ເພາະໄປທາງໄກມັນຕ້ອງໃຊ້ໃບຂັບຂີ່ສາກົນ ພີ່ນ້ອງເນາະ. ແມ່ນແລ້ວ ຫາກໍໄດ້ນີ້ຂອງບໍ່ລີ ຫາກໍຕໍ່ ເບິດປີໜຶ່ງ ປີໜຶ່ງຕໍ່ເທື່ອໜຶ່ງ. ຕໍ່ໃບຂັບຂີ່ລາວເຮົານີ້ໄປໄດ້ແຕ່ແຖວມຸກດາຫານນີ້. ທະຫານນີ້ເພິ່ນກໍຖາມຄືກັນເດ້. ແມ່ນ ຂີ່ນັ້ນກໍ ແຕ່ມັນກໍຍາກຢູ່ ເພາະວ່າເຮົາຕ້ອງມີໄວ້. ອີເຖົ້າບໍ່ຕຽງເກົ່າຫັ້ນແຫຼະ ພີ່ນ້ອງ ເຮັດໄດ້ໃດ. ແຕ່ກີ້ຄັນວ່າມັນບໍ່ນັ້ນກໍ ມັນບໍ່ໄຫວກໍບໍ່ລົດ ບໍ່ຊິເອົາລົດບໍ່ລີໄປກໍໄດ້ ແຕ່ວ່າເຈົ້າ ແຕ່ວ່າລົດບໍ່ຕຽງກໍບໍ່ມີຫຍັງດອກ ພີ່ນ້ອງ ແຄ່ຖາມວ່າເຫັນເພິ່ນສົມ ເລື່ອງໄຫວນະ ເລື້ອຍໆ ຊື່ ກໍໄຫວດອກເນາະ ມັນບໍ່ແມ່ນວ່າໄປມ້າງໄປຫຍັງ ແຄ່ປ່ຽນ ອັນນີ້ເດັກນ້ອຍນະ ກໍຈັ່ງໃດນະມັນໄປໄດ້ ແຕ່ວ່າເພິ່ນວ່າມັນເຖົ້າກວ່າໝູ່ໃນນີ້ ໃນບັນດາທີມງານຫັ້ນນະ. ເອົາລົດບ່າວບຸນໄປຫາກໍອອກມາເນາະ ກິກໆເລີຍ ກໍມີບັນຫາໄປບໍ່ໄດ້ອີກ. ຂະໜາດລົດນ້ອງນິວກໍຍັງໄປຮອບທີບຮອບແດນຫັ້ນກໍໄດ້ ມັນຊິຄຸເດ້ 20 ປີແລ້ວບໍ່ 10 ປາຍປີແລ້ວນະ. ມັນອັນນີ້ກະກັບໜຶ່ງເຮົາໃຊ້ງານເນາະ. ແມ່ນ ອັນນັ້ນລົດນະນ້ອງບໍ່ໄດ້ຄ່ອຍໃຊ້ປານໃດຕິ ບໍ່ໄດ້ແລ່ນພໍພິລຶກ. ອັນນີ້ບໍ່ເກີນ 5-6 ປີດອກ ອັນຄຳວ່າຢ່າງເອົາດຶກດີໆ ເຮົາແລ່ນໂພດເນາະ ແລ່ນເກີນ. ແຕ່ອອກມາໄດ້ພີ່ນ້ອງ ບໍ່ໄດ້ຢູ່ເຮືອນຈັກມື້ ຖ້ານອກຈາກວ່າຕົວເອງນີ້ເຈັບປ່ວຍໄຂ້ນີ້ ບໍ່ໄປລຸກບໍ່ໄດ້ນະ ຢູ່ ຖ້າວ່າບໍ່ເປັນຫຍັງນີ້ແມ່ນບໍ່ໄດ້ຢູ່ລະເຮືອນນະ ລົດຄັນນີ້. ກໍແລ່ນກໍເຮົາແລ່ນທາງດີກໍໃຄຢູ່ ມັນທາງກໍຄືພີ່ນ້ອງເຫັນນັ້ນແຫຼະເນາະ ມັນບຸກບືນແຮງ ສ່ວນຫຼາຍຊ່ວງລ່າງເນາະ. ຊ່ວງລ່າງ ຊ່ວງລ່າງຢາກໄປ ຊ່ວງລ່າງເພິ່ນບໍ່ໄຫວ ກໍບໍ່ແມ່ນຊ່ວງລ່າງແຫຼະ ຂ້ອຍປ່ຽນມື້ວານນີ້ກໍໂຕວາວຈ່າຍນ້ຳມັນເລີຍແຫຼະ. ຈ່າຍນ້ຳມັນເລີຍ ຢູ່ຫ້ອງຈັກພຸ້ນແຫຼະ ວານນີ້ປ່ຽນ. ປາໂທ້ ມັນແມ່ນຊ່ວງລ່າງແລ້ວເດ້ ມັນລາມຂຶ້ນໄປຮອດພຸ້ນແລ້ວເດ້. ແຕ່ກ່ອນນີ້ມີແຕ່ກ່ຽວກັບຊ່ວງລ່າງ ເຄື່ອງມັນຍັງບໍ່ທັນຕ້ອງນະ. ລາມຂຶ້ນຮອດພຸ້ນແລ້ວບາດນີ້ ສຽງມັນສັ່ນປຸບໆໆໆ. ລາວວ່າຖ້າມັນຍັງສັ່ນຢູ່ນະ ແມ່ນຕ້ອງເບິ່ງລູກສູບອີກ ແຕ່ມັນກໍງຽບແລ້ວ ຢ້ານລູກສູບ ລູກສູບມັນສີ່ສູບເດ້. ມັນທຳງານບໍ່ທໍ່ກັນ ທຳງານບໍ່ທໍ່ກັນ ແລະ ເຮັດໃຫ້ມັນ ເຄື່ອງມັນຢາກສັ່ນ ແຕ່ຟັງເບິ່ງ ແຕ່ມັນຢາກງຽບເດ້. ແຕ່ລະມ້າງສູບນີ້ຄືຈົບແລ້ວພີ່ນ້ອງ ຮອດພຸ້ນນະ. ແຕ່ລະມ້າງລູກສູບມັນກໍຈົບແລ້ວ. ຟັງໄປເນາະ ຕ້ອງເບິ່ງເກັບເງິນຢູ່ບໍ່ຕຽງອີກຈັກວ່ານັ້ນກໍຈັ່ງຊິປ່ຽນໃໝ່ພີ່ນ້ອງ. ກະວ່າກ່ອນມັນຊິເຫີແຮງແລ້ວກໍຊິປ່ອຍອອກນະ ວ່າໄປເກັບຂີ້ເກັບຫຍັງແລ້ວກໍຊິຂາຍອອກ ເພາະວ່າມັນປ່ອຍໄວ້ເຫິງແລ້ວຢ້ານມັນເປັນລົດມູນນະ. ແມ່ນແຫຼະ ລົດມູນມັນຊິຕົກແຮງ. ຄັນວ່າເຂົາເຈົ້າຊື້ໄປຂີ່ຕໍ່ກະໄປຂີ່ທຳມະດານີ້ບໍ່ມີບັນຫາດອກເນາະ. ມີບັນຫາ ໄປຈອດໄປທາງເທິງ ຂີ່ໄປຕະຫຼາດຕະລີຊີ້ນະ ຫຼືວ່າເປັນພະນັກງານເປັນຫຍັງ ຂີ່ໄປທຳງານທຳຫຍັງ ບໍ່ມີບັນຫາດອກ. ເຮົາລຸຍອີ່ຫຼີດອກ ບໍ່ແມ່ນເວົ້າດອກ. ບໍ່ມີບັນຫານະ ເລື່ອງລົດມັນກໍຍັງອັນນັ້ນ ມັນໃໝ່ໆຢູ່ເນາະ ແຕ່ວ່າມັນຊ່ວງລ່າງມັນ ເຮົາກໍເຊັກຕະຫຼອດ ເຮົາລຸຍກໍໄດ້. ໄປໄທກໍຈັກເທື່ອແລ້ວນີ້? ນັບບໍ່ໄດ້ ເອົາເວົ້ານັບ ບໍ່ ອັນໄປກຸງເທບຫັ້ນນະ ໂຕໄກສຸດແນ່ນີ້ ໄກສຸດກໍແລກໆນີ້ໄປກັບບ່າວຈັນ ເອີ ນ້ອງໂມເນາະ ນ້ອງໂມ ຕົວທີສອງນີ້ກໍນ້ອງໂມອີກ ໄປກັບບ່າວບຸນຫັ້ນ. ຕົວທີສາມນີ້ນ້ອງນາບໍ ໄປດຸຢູ່ໄດ້ບໍ່ໄດ້ກໍໄດ້ ຕົວທີສີ່ ໄປກຸງເທບອີກ ໄປອັນທະເລອີກເນາະ ແມ່ນ ໄປສີ່ ພານ້ອງບິວໄປບໍ ໄປ ພານ້ອງບິວໄປ ແລ້ວກໍ ບ່າວບຸນສາລະວັນບໍ ແມ່ນ ບ່າວບຸນສາລະວັນ ຫ້າ ແລ້ວກໍຫົກ ບ່າວຕຽງໄປເອົາເງິນນຳພະອາຈານ ສຸພັນອີກ ສຸພັນຫັ້ນ ຈົນກາຍກຸງເທບໄປອີກນະ ຫົກເທື່ອນະ ເລື້ອຍເນາະ ເພາະໜ້ອຍນັກເດ້ ລົດເຮົາບ້ານເຮົາຊິໄປຮອດ ຄັນແຖວໃກ້ນີ້ໄປຢູ່ ມຸກດາຫານໃນແຫ່ນີ້ ແຕ່ໄປໄກປານນັ້ນຫັ້ນນະ ບໍ່ງ່າຍ ໄປຮອດ ພັດທະຍົກພັດທະຍາ ນັ້ນເນາະ ມີແມ່ເພິ່ນສົ່ງມາຖາມຢູ່ FC ກໍຄືຊິຫຼາຍຢູ່ດອກ ສະນັ້ນກໍເພິ່ນວ່າຈັດງານຢູ່ໃສຫຍັງກໍແຈ້ງແດ່ເດີ ເພື່ອຊິໄດ້ໄປຮ່ວມນຳວ່າຊັ້ນ. ຊິແຈ້ງເດີພີ່ນ້ອງເດີ ຄືວ່າຢູ່ແຖວພະລາມ 2 ບໍ່? ບ່າວບຸນສົ່ງມາໃຫ້ຢູ່ ຢູ່ໝູ່ບ້ານດິສາ ຊິຊາ ເນາະ ຊິຊາ ໝູ່ບ້ານຊິຊາ ແມ່ນ ຖະໜົນພະລາມ 2 ແຂວງບາງມົດ ເຂດຈອມທອງເດີພີ່ນ້ອງເອີຍ ເລກທີ 28 28/7 ບໍ່? ອັນນີ້ບ້ານເລກທີຊິ ບ້ານເລກທີ ແຕ່ມັນກໍບໍ່ຂະໜາດນັ້ນດອກ ເພາະເຮົາບໍ່ໄດ້ຈັດຢູ່ໃນຫ້ອງນີ້. ແຕ່ເຮົາຊິໄປຈັດຢູ່ວັດ ເພິ່ນຈັດຢູ່ວັດພີ່ນ້ອງເອີຍ ກໍປະມານນັ້ນເນາະ. ມື້ໃດລະ? ຍັງບໍ່ໄດ້ຖາມເດ້ ຂ້ອຍກໍຍັງບໍ່ໄດ້ຖາມລາຍລະອຽດ. ດຽວຖ້າຕິດຕາມຄລິບຕໍ່ໄປ ບ່າວຕຽງກໍຊິແຈ້ງໃນທີມງານ ໃນຄລິບວ່າເຜົາມື້ໃດຈັ່ງໃດພີ່ນ້ອງເອີຍເນາະ ເພາະວ່າຍັງບໍ່ຮູ້ເດ້ ຍັງບໍ່ໄດ້ຖາມລາຍລະອຽດບ່າວບຸນກໍໄດ້. ບໍ່ຍາວ ບໍ່ບຸນເນາະ ໂອເຄຢູ່ຕິນັ້ນກະ ໃຊ່ບໍ່ ສາມຄົນ ມີແຕ່ຜູ້ຊາຍຢູ່ ເພາະມັນບໍ່ໄດ້ມີຫຍັງນະ ເຮົາໄປເຮົາກໍບໍ່ໄດ້ວ່າຊິໄປສູ້ລົບຕົບມືໃຜ ມີແຕ່ວ່າໄປເຮັດ ໄປຕາງຍາດຫັ້ນແຫຼະ. ແມ່ນ ແລ້ວຍາດຕິພີ່ນ້ອງເຮົາກໍຕ້ອງໄປຫັ້ນແຫຼະ ບ່າວຕຽງກໍໄປເປັນໝູ່ ຕ່າງວ່າ ກັບ ເພາະວ່າແຕ່ກີ້ກໍ ຖ້າວ່າທັງຄອບຄົວບ່າວບຸນບ່າວຍາວຂັບລົດໄປເອງ ຫຼືເອົາຄົນໄປເຕັມລົດຫັ້ນນະ ກໍຢ່າ ເຮົາກໍຊິຢ່າຊະຕົວນັ້ນ ແຕ່ວ່າພີ່ນ້ອງເພິ່ນໄປເຕັມຫັ້ນນະ ບັດນີ້ຖາມວ່າບໍ່ມີໃຜ ແລ້ວກໍລົດກໍບໍ່ໄດ້ຂັບລົດໄປອີກ ເພາະວ່າຊິນັ່ງລົດໂດຍສານໄປ ເພື່ອຮອດ ມັນກໍຍາກຢູ່ແລ້ວແຫຼະ ຫຼາຍຕໍ່ ບ່າວຕຽງກໍເລີຍ ເອົ້າ ຊິພາໄປ ພີ່ນ້ອງເນາະ ເພາະວ່າກັບບ່າວຕຽງກໍເຄີຍໄປດຸແດ່ ກຸງເທບນະ ກໍຊິ ພໍລຶ້ງແດ່ ແມ່ນ ກໍຊິພໍຂັບລົດຂັບລາກໍພາເພິ່ນໄປ ພາໝູ່ຄູ່ໄປແຫຼະພີ່ນ້ອງເອີຍ ແຕ່ກໍບໍ່ກີ່ມື້ແລ້ວກໍມາດອກເນາະ. ຕອນບ່າວບຸນຕອນນັ້ນກໍເຜົາມື້ໜຶ່ງບໍ່? ແມ່ນ ຕື່ນມາອີກກໍໄປເອົາກະດູກບໍ່ ຫຼືວ່າເກັບໃນມື້ນັ້ນເລີຍ? ບໍ່ ຄືນມາ ແລ້ວກໍເອົາກະດູກມາບ້ານພີ້ບັດນີ້. ແມ່ນ ເລື່ອງເອົາກະດູກມາແລ້ວພີ່ນ້ອງເອີຍ ກໍຈັ່ງວ່າກັນອີກເທື່ອໜຶ່ງເນາະ. ມີຂັ້ນຕອນອີກບໍ່? ມັນກໍມີຢູ່ແຫຼະ ເພາະວ່າມັນຕ້ອງມີອັນນັ້ນອີກເດ້ ມັນຕ້ອງ ກໍບໍ່ຍາກດອກ ແຕ່ວ່າເວົ້າເລື່ອງເຮົາຊິຫາລົດຫາຫຍັງປະສານເອົາລົດເອົາກະດູກມາອີກເດ້. ສ່ວນຫຼາຍກໍໃຜກໍບໍ່ຢາກໃຫ້ເອົາຂຶ້ນລົດນະ. ໂອ້ ເພິ່ນບໍ່ຢາກໃຫ້ໃຊ້ລົດເຮົານີ້ມາ. ແມ່ນ. ຕອນນັ້ນເດ້ ມີລຸງຄົນໜຶ່ງບໍ່? ພໍ່ລຸງຄົນໜຶ່ງ. ແລ້ວແກ່ມາໃຫ້ ແລ້ວເອົາມາໃຫ້ ຟັງເບິ່ງ. ມີເມຍ ລາວມີເມຍບໍ່? ມີນະ. ເມຍໃໝ່ເນາະ. ແມ່ນ ເມຍຄົນໃໝ່. ຄົນຢູ່ໃຕ້. ໂອ້ ກະທັນຫັນເລີຍ. ຖືວ່າຫຼາຍເຕີບຢູ່ ພີ່ນ້ອງເຂົາເຈົ້າກະ ຄັນວ່າໄປໄດ້ ສ່ວນຫຼາຍພັດບໍ່ຄ່ອຍມີບັດມີເບີໄກ. ຕາມຈິງນີ້ຄືລຸງໜວດກໍຕ້ອງໄປນຳ. ແມ່ນ. ເພາະວ່າພີ່ນ້ອງຕິດໆ ແຕ່ກໍໄປບໍ່ໄດ້ ມີ ພາສປອດ ບໍ່ມີພາສປອດ ກໍຄືຊິຢາກໄປຢູ່ດອກ. ທີ່ຈິງກະມັນກໍຕ້ອງສີ່ຄົນຫັ້ນແຫຼະພີ່ນ້ອງເອີຍ. ແຕ່ນ້ອງເມກໄປບໍ່ໄດ້ອີກ. ອັນນີ້ກະພາສປອດຫາກໍໄປຕໍ່ ເປັນເດືອນໜຶ່ງນະ. ເພາະວ່າເຮົາກໍບໍ່ຄິດວ່າຊິມີວຽກມີຫຍັງ ກໍເອົາເດືອນໜຶ່ງ ຕໍ່ເຮັດຢູ່ປາກເຊເດືອນໜຶ່ງມັນ 2 ລ້ານ. ຄັນເລັ່ງແລ້ວແພງແດ່ ເລັ່ງກໍ 4 ລ້ານ 5 ຊີ້ນະ. ຖ້າວ່າບໍ່ມີຫຍັງກໍເອົາເດືອນໜຶ່ງ ຕໍ່ເດືອນໜຶ່ງຫາກໍເຮັດໄດ້ 10 ປາຍມື້ ກໍຢ່າລະເນາະ. ຕອນນັ້ນກໍສາມຄົນເຈົ້າໄປບໍ່? ສາມຄົນ ບ່າວບຸນ ສາລະວັນຕິ ແມ່ນ ກັບນ້ອງເມກເນາະ. ອັນນີ້ກໍຊິສາມຄົນອີກ ສາມຄົນ ເປັນຫຍັງດອກເນາະ. ເທື່ອແຕ່ວ່າໄປພຸ້ນກໍບັດຂາກັບມາຈະມີຍາດຕິພີ່ນ້ອງຢາກມານຳບໍ່ຈັກ ກໍບໍ່ຮູ້. ເທື່ອມັນກໍມີ ບໍ່ອຶດແຫຼະ. ຢ້ານມາຢູ່ ຢ້ານມາ ກະຈັ່ງວ່າເນາະ ຄັນມາກະມາເຮັດບຸນເຮັດຊານກໍເຮັດບໍ່ໄດ້ບາດ. ຕາຍ ກໍລະນີຕາຍມີແຮງບາດເນາະ. ຟັງເບິ່ງ ໄປລາລູກລາເຕົ້າກ່ອນ ນັ້ນລະ ເນາະ. ໃສຢູ່ໃສ? ໃນພຸ້ນແຫຼະ ໄປ. ງຽບສຽບ ເຈົ້າກໍຊິອອກໄປເຮືອນບຸນທະວີພຸ້ນຕິ? ແມ່ນ ຊິໄປເອົາເຄື່ອງກ່ອນ. ໄປ ຖ້າບ່າວບຸນມາກໍໄປລະ ເປັນຫຍັງເນາະ. ໄດ້ລະ ພາໄປກຸງເທບກັນເດີ ເດີ ບາຍບາຍກ່ອນ ບາຍບາຍ. ບາຍແລ້ວໝໍນ້ອຍ ບາຍບາຍ. ສະບາຍດີປ້າລຸງກັນເດີ. ທຸຈ່າຍຫຍັງ ທຸຈ່າຍຫຍັງ ທຸຈ່າຍຫຍັງ? ຖ່າຍດີກັບນ້ອງ ເອົາທຸຈ່າຍແມ່. ໄປ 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 ສະບາຍດີ ສະບາຍດີ ສະບາຍດີ. ມາດອກ ມາ ມາ ມາ. ບໍ່ໄດ້ໄປນຳບໍ່? ບໍ່ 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 ບໍ່ໄດ້ໄປ. ສະບາຍດີເດີ ສະບາຍດີ. ບໍ່ໄດ້ໄປ ບໍ່ໄດ້ໄປ. ນີ້ລະ ນີ້ກໍໄຂ້ ຄືນນີ້ກໍບໍ່ໄດ້ນອນ ງໍແງ ງໍແງ ງໍແງຢູ່. ຈະຕຸ້ຍ ຢ່າເວົ້າຂ້ອຍຕຸ້ຍນະ. ເນາະ ວ່າລະ ຂ້ອຍກຳລັງງາມ. ໄປຈັກຄົນເອົາເດ? ສາມຄົນ ບ່າວບຸນ ບ່າວຍາວຫັ້ນແຫຼະ. ເອົາລົດອັນນ່າເຈົ້າບໍ່ໄປ? ແມ່ນ ລົດເພິ່ນໄປບໍ່ໄດ້. ຄິດວ່າຊິເອົາລົດເພິ່ນແລ້ວ ລົດໃໝ່ເພິ່ນໄປບໍ່ໄດ້ ຍັງບໍ່ພ້ອມ ເອກະສານຍັງບໍ່ຄົບ. ແລ້ວຊິລອງລົດໃໝ່ກັນ ພ້ອມຕິ ບິດອີເຖົ້າຄືເກົ່າຫັ້ນແຫຼະ. ອີເຖົ້າກໍວ່າຄືເຂົ້າຮ້ານສ້ອມເບິດມື້ ເຂົ້າສອງມື້ແລ້ວ ວ່າມື້ຊືນນັ້ນກໍເຂົ້າ ມີແຕ່ແປງກັບແປງ. ບິດຕົວເອງບໍ່ນະ? ໄປລູກ ເຈນ ເຈນ ໄປລູກ ໄປວາງພໍ່ຕຽງໄວ້ ເດີນທາງປອດໄພເດີ. ໄປ ໄປ ໄປ. ຍັງບໍ່ຮູ້ໄດ້ຊິໄປຈັກມື້ເນາະ. ຈັກ ເຜົາສົບແມ່ນແລ້ວທົ່ວຄືເກົ່າຫັ້ນແຫຼະ. ສີ່ມື້ ຫ້າມື້ ສາມສີ່ມື້ໄປ ນີ້ເນາະ. ແລ້ວກໍໄປສວດອີກ ສອງຫຼືສາມຄືນນີ້ແຫຼະ ເຜື່ອໄວ້ປະມານສີ່ມື້ພຸ້ນລະ ຫ້າມື້ໄປ. ເອົ້າ ຍັງຄື ກັບມາ ໂອ້ ເຮັດຫຍັງ ເຮັດໜ້າໃສ່ກັນຫຍັງນີ້? ເອົາ ຄືຖິ້ມ ດຽວ ໄປ ໄປລົງ ໄປລົງ ໄປ. ນີ້ ອັນນີ້ກໍໄດ້. ມາພີ້ ມາພີ້ ພໍ່ຊິຖາມນີ້ ມາພີ້ ມາພີ້ ມາ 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 ມາ. ເອົາ ພໍ່ຊິຖາມນີ້ ໂຕຢາກໄດ້ຫຍັງໄປ ພໍ່ໄປກຸງເທບນີ້? ຫຶ ຫຼ້າຊິເອົາຫຍັງ? ຫຶ ເຈົ້າຢາກໄດ້ຫຍັງ? ບໍ່ເອົາເດ້ ບໍ່ຢາກໄດ້ເດ້. ຢ່າດຶງດິ້ນກໍເຂີນບໍ່ນີ້ ເຂີນຫຍັງ? ຫຶ ຢ່າດຶງດິ້ນເນາະ ຢ່າເຮັດ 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 ຢ່າເຮັດ. ໄດ້ຜົວ 17 ບໍ່ບິວ? ຮະ? ໄດ້ວ່າບໍ່ບິວ. ໄປລູກໄປ ຢ່າເຮັດດິ້ນ ຢ່າເຮັດ. ບໍ່ ຊິມີຮອດຄໍເລີຍບໍ່? ຢານີ້ນຳບໍ່? ຢາດີກະເພາະ. ໂອ້ໂຫ ເອົາໄປບໍ່ຫຼາຍປານໃດພີ່ນ້ອງເອີຍ. ມັນບໍ່ມາບໍ່? ຫຶ? ບໍ່ ບໍ່ ບໍ່. ມາ ນີ້ແຫຼະ ຢູ່ບ້ານກໍເພື່ອທັງບ້ານທັງຫຍັງ ບໍ່ສະບົງບໍ່ສະບາຍຢູ່ນີ້. ກໍຈັ່ງວ່າເນາະ ຫັ້ນແຫຼະ ເນາະ ແນວວ່າໄປເບິດສວນກໍບໍ່ນຳປານໃດ ໄປຫອບເບິດເລີຍພັດ ມີແນວຄະນິງນຳຫຼັງມາຍາກອີກ ໄປ ໄກແລ້ວກໍໄດ້. ໄປເນາະ ບາຍບາຍ ເຂົ້າໄປຂ້າງນອກເດີ. ສະບາຍດີ ສຸຍາ ສຸຍາເດີ. ຕະປຸຍ ສັ່ນຕະປຸຍຢູ່ນີ້. ຖາມຂໍ້ດຽວ. ແນວກັນບໍ່ນີ້ບໍ່? ບໍ່ມີຄໍຄືກັນແຫຼະ. ມາ ມາ. ໂອ້ຍ ພຸງ ພຸງເປັນພຸງ. ພິລຶກ ພິລື. ບາຍບາຍເລີຍ. ບ່າວບຸນໂທມາ. ຮະ ມັນລິ້ງກັບເຄື່ອງນີ້ບໍ່? ຄືວ່າບີບຸນນີ້ແຫຼະ. ໂລ ຮະ ພ້ອມແລ້ວ. ໂດຍ ເຈົ້າຊິຂຶ້ນມາພີ້ບໍ່ ຫຼືຊິໃຫ້ໄປຮັບ? ໂອເຄ ໂອເຄ. ຢູ່ໃສເກາະ? ກະຊັ້ນກະພໍດີຊັ້ນລະ ຂ້ອຍຊິວົນລົງໄປເອົາ ໄປຮັບກໍໄດ້ ແລ້ວກໍໄປງານສົບນຳເພິ່ນເລີຍ ກະພໍດີແລ້ວ ຊິໄປຍິນດີນຳລາວກໍໄດ້ ໂຄ້ງໄປ ໂຄ້ງໄປພຸ້ນກໍໄດ້ ເປັນຫຍັງ? ບ່າວບຸນບໍ່? ໃຜຊິໄປນຳອີກ? ບໍ່ມີໃຜໄປນຳ ແຕ່ວ່າບ່າວບຸນໄປຢູ່ງານສົບອັນສາວນັ້ນພຸ້ນ ອັນພໍ່ສາວມີສາວນັ້ນນະ ທາງບ້ານນ້ອຍນະ ອັນ ຄືວ່າຈັ່ງໃດ ເຈົ້າຄືຊິຮູ້ຢູ່ມາ. ຮູ້ຢູ່ ແຕ່ວ່າອັນ ວົນໄປຫຍັງ? ລາວຊິເອົາມອບເງິນໃຫ້ ແຕ່ລາວຊ່ອຍງານສົບຢູ່ພຸ້ນ. ກໍເລີຍພໍດີວ່າຂ້ອຍຈະໄປກິນທານນຳເພິ່ນເລີຍ ກໍໂຄ້ງໄປພຸ້ນເລີຍ. ອໍ ໂອເຄ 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 ຢູ່ໜ້າພຸ້ນລະຫວາ? ແມ່ນ. ໄປຊະພີ່ນ້ອງເອີຍ ບໍ່ຕຽງຂໍຕົວເດີນທາງກ່ອນ. ຈັ່ງໃດກໍຂອບອົກຂອບໃຈ ຂອບຄຸນຂອບຄຸນຫຼາຍໆ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ເຈີກັນເນາະ ຟ້າວແດ່ມື້ນີ້ ທາງບໍ່ຕຽງກໍຊິໄປຮັບບ່າວບຸນ ແລ້ວກໍໄປພຸ້ນແຫຼະເນາະ ໂຄ້ງໄປທາງບ້ານໂຄກປະຫວາຍ ໄປຮັບເອົາງານສົບ ບໍ່ແມ່ນໄປຮັບງານສົບ ໄປຊ່ອຍງານສົບ ໄປກິນທານເພິ່ນ ແລ້ວກະຊິພາບ່າວບຸນໄປຮັບເອົາ ໄປ ບ່າວບຸນສາລະວັນໄປມອບເງິນໃຫ້ ກິນທານນີ້ແຫຼະ. ຢູ່ພຸ້ນກໍກິນທານ ຢູ່ພີ້ກິນທານ ແຕ່ເພິ່ນກໍຍາກເນາະ ໄປຢູ່ພຸ້ນພີ່ນ້ອງເອີຍ. ຈັກມີແຕ່ຄົນຕາຍສອງສາມຄົນພຸ້ນໃດ໋ ບ້ານເຮົາກໍໄດ້. ອໍ ໄດ້ໄປຖິ້ມນະ ຖືກຢູ່. ໄປເດີນທາງກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ສະບາຍດີເດີພີ່ນ້ອງເດີ ເຈີກັນພີ່ນ້ອງເອີຍ.